ນີ້ກໍຈະມາຖ່າຍຣີວິວເນາະ ເມື່ອພໍ່ກັບແມ່ຖາມວ່າເຮົາເຮັດວຽກຢູ່ໃສ ຢູ່ໃສ ເປັນຈັ່ງໃດເນາະ ເຂົາເຈົ້າຢາກຮູ້ ກໍເລີຍຖືໂອກາດຖ່າຍຄລິບລົງຕິກຕັອກເລີຍເນາະ. ຄືເຮົາເຮັດວຽກຢູ່ໂຮງແຮມອານຟິນວຽງຈັນເນາະ. ອັນນີ້ກໍຈະເປັນຫ້ອງພັກ ຫຼື ຫ້ອງແຖວຂອງພະນັກງານ ມີແອໃຫ້ພ້ອມ ມີຫ້ອງນ້ຳໃນ ໝໍ້ນ້ຳອຸ່ນໃຫ້ນຳ. ດຽວຈະເປີດໄຟ ແອ ມີຫ້ອງນ້ຳ ມີແວ່ນເນາະ ປະມານນີ້ແຫຼະ. ອັນນີ້ເຮົາຖືກວຽກກະກາງຄືນເນາະ ກໍຄືເຄື່ອງທີ່ຈະກຽມໄປເຮັດວຽກ. ກ່ອນອອກຈາກຫ້ອງ ເຮົາກໍຕ້ອງລັອກຫ້ອງກ່ອນ. ນີ້ ບໍ່ເຫັນແອເນາະ ປິດແອ. ບໍ່ປິດແອນີ້ ເຂົາເຈົ້າບໍ່ປິດແອປິດໄຟນີ້ ເຂົາເຈົ້າປັບໃໝຄັ້ງໜຶ່ງ 200,000 ກີບພຸ້ນເດ້. ນີ້ກໍໃສ່ເກີບກ່ອນ. ທາງຊັ້ນ 11 ລົງລິບ. ຊັ້ນ 11 ເປັນບ່ອນເຮັດວຽກເຮົາຢູ່ຊັ້ນໜຶ່ງເນາະ ໄປຍ່າງລົງ. ປິດໄຟແລ້ວ. ກ່ອນຈະໄປເຮັດວຽກ ເຮົາກໍຕ້ອງມາເຕີມພະລັງ ເອົາກ່ອງເຂົ້າກ່ອນ ເອົາກ່ອງເຂົ້າໄປກິນກ່ອນ. ນີ້ເປັນກ່ອງເຂົ້າເຮົາ. ນີ້ເປັນກ່ອງເຂົ້າເຮົາ. ເຊິ່ງນີ້ຈະເປັນຫ້ອງອາຫານ ກໍຈະມີທັງຄົນຈີນ ແລະ ກໍພະນັກງານຄົນລາວມາກິນເນາະ ເຊິ່ງເຮົາຊິເອົາໄປກິນບ່ອນເຮັດວຽກເນາະ. ຊັ້ນໜຶ່ງຄັບ ຈະຍ່າງອອກມາເລີຍ. ຊັ້ນໜຶ່ງກໍຈະປະມານນີ້ ທາງນັ້ນຈະເປັນທາງໜ້າ ແຕ່ດຽວເຮົາຈະຍ່າງອອກໄປທາງໜ້າ ເຂົ້າໄປບ່ອນເຮັດວຽກກ່ອນ ໄປໄວ້ເຄື່ອງກ່ອນ. ອັນນີ້ຈະເປັນດ້ານຫຼັງຕຶກເນາະ. ມາຫ້ອງເຮັດວຽກເຮົາ ຫ້ອງເຮັດວຽກເຮົາກໍຈະຢູ່ນີ້ ດູເຂົ້າໄປ ເປັນບ່ອນຫ້ອງເຮັດວຽກ ກໍຈະມີບ່ອນນັ່ງຫຼິ້ນ ບ່ອນນັ່ງຫຼິ້ນດຳປີເລີຍ. ວາງ ຫ້ອງເຮັດວຽກເນາະ ສູດເຮັດວຽກເຮົາກໍຈະປະມານນີ້ ພ້ອມ ຫ້ອງເຮັດວຽກກະຈະເປັນກ່ອງອຸປະກອນ. ນີ້ຄືຫ້ອງເຮັດວຽກຂອງເຮົາ. ມັນຍັງບໍ່ຄ່ຳປານໃດ ເຮົາເຂົ້າວຽກປະມານ 8 ໂມງ 30 ແຕ່ຕອນນີ້ຍັງບໍ່ທັນຮອດ 8 ໂມງ 30 ມາກ່ອນ ນີ້ມາກ່ອນ ເພາະວ່າຖ່າຍຄລິບເດ້ ຣີວິວບ່ອນວຽກທີ່ເຮົາຕ້ອງເຮັດຫັ້ນນະ ມັນມີອີ່ຫຍັງແດ່ ມີຫຍັງຢູ່ຫ້ອງ ຈັກໜ້ອຍຈັ່ງໄປ. ຕົວນີ້ຈະເປັນປ້ຳສົ່ງນ້ຳຂຶ້ນໄປຊັ້ນສອງ ຂຶ້ນໄປຊັ້ນເທິງ ຊັ້ນດາດຟ້າ ກໍຄືເຮົາຕ້ອງມາເຊັກລະດັບນ້ຳກ່ອນ ບັນທຶກພາບໄວ້ເພື່ອສົ່ງເຂົ້າໃນກຸ່ມເຮັດວຽກ. ຈະເປັນປ້ຳນ້ຳຢູ່ຊັ້ນລຸ່ມ ເປັນນ້ຳເຢັນ ສົ່ງຂຶ້ນໄປຊັ້ນດາດຟ້າ ດຽວຊິຖ່າຍຄລິບໄປ ກວດ ຄືເຮົາຈະມາເຊັກລະດັບນ້ຳວ່າມັນເຕັມ ຖ້າເຕັມແລ້ວແມ່ນເຮົາຈະປິດວີວາວສີແດງ. ອັນນີ້ເປັນລະດັບນ້ຳ ກໍຄືມັນໃກ້ຈະເຕັມແລ້ວທຸກຄົນ ເຫັນບໍ່? ກໍຄືຖ່າຍຮູບຢູ່ນີ້ ແລ້ວກະມາໃສ່ ຖ່າຍລະດັບຢູ່ແຜງວົງຈອນ ຖ່າຍນີ້ເລີຍ ກໍຄືແຕ່ລະເຊົ້າ ແຕ່ລະແລງຕ້ອງເຊັກ ເພາະມັນເປັນອ່າງນ້ຳອຸ່ນເນາະ. ເພື່ອອ່າງນ້ຳອຸ່ນນີ້ມັນຈະແຈກຈ່າຍລົງໄປແຕ່ລະຫ້ອງຂອງແຂກ ຂອງຕຶກ ແຕ່ລະຫ້ອງ ແຕ່ລະຫ້ອງ. ອັນນີ້ຈະເປັນໝໍ້ນ້ຳອຸ່ນ ເຄື່ອງຕົ້ມຂະໜາດໃຫຍ່. ດຽວເຮົາຈະລົງໄປ ກະປະມານນີ້ແຫຼະ ແຕ່ລະເຊົ້າ ແຕ່ລະແລງວຽກ. ເທິງນີ້ກໍສາມາດເຫັນວິວເນາະທຸກຄົນ ເພາະສູງພໍສົມຄວນ. ຝັ່ງຕົງຂ້າມນີ້ຈະເປັນຊັ້ນຕຽງ ໄປທາງພຸ້ນກໍຈະເປັນແຄມຂອງຢູ່ເບື້ອງພຸ້ນ. ເປັນສະໜາມບິນ ເປັນສະໜາມບິນ ຍົນກຳລັງຈະເທກອອຟ. ທ້ອງຟ້າງາມດີນີ້ ຖ່າຍບັນຍາກາດ. ນີ້ເຮົາຕ້ອງລົງໄປເຮັດວຽກແລ້ວທຸກຄົນ. ເຂົາເຈົ້າແຈ້ງວ່າ ກໍຄືຖ້າມີບັນຫາແຕ່ລະຫ້ອງ ເຂົາເຈົ້າກໍຈະແຈ້ງໃນກຸ່ມເນາະ ມັນຈະມີກຸ່ມຂອງຊ່າງ. ຮາໂລ ຫ້ອງ 604 ມີແຂກບໍ່? ບໍ່ມີ. ບໍ່ມີ. ເຈົ້າແຈ້ງບໍ່? ບໍ່. ຫົວໜ້າ ອັນນີ້ເດ້ ໃຄຫ້ອງຫັ້ນນະ ແມ່ນບໍ່? ກາດໄຟບໍ່ໄດ້ຈັບມານຳ. ຈຸມໄດ້ກະເອົາກາດໄຟມາ. ມີບໍ່? ບໍ່ມີເລີຍ. ອັນນັ້ນໃສ່ແປັບໜຶ່ງກໍໄດ້. ແປັບໜຶ່ງ ແປັບໜຶ່ງ. ເອົາປ້າຍນີ້ກໍໄດ້ ແປັບໜຶ່ງ. 604 ເອົ້າ ໃສ່ໄດ້ແລ້ວຫວາ? ໂອ້ ເອົານີ້ເດ້. ອໍ ມີຄົນຖາມວ່າເຮັດວຽກຢູ່ໃສ? ຢູທູບເບີ ຢູທູບເບີໃຫຍ່. ຕັອກ ຕັອກ ຕັອກ. ໂອ້ ບໍ່ໄດ້ເອົາອຸປະກອນມາ. ຊຶ່ງແຕ່ລະມື້ກໍມີວຽກປະມານນີ້ແຫຼະ ເຂົ້າຂອງເພ ຕູ້ເພ ແຕ່ຫຼັກໆແລ້ວເຮົາຈະເຮັດເປັນວຽກໄຟ ແຕ່ອັນນີ້ເປັນວຽກເສີມ ຄືຊ່າງບຳລຸງນັ້ນແຫຼະ ຊ່າງບຳລຸງຕ້ອງໄດ້ເຮັດເບິດ. ເຂົ້າກະກາງຄືນສ່ວນຫຼາຍກໍຈະເປັນພວກວາຍຟາຍ ພວກໂທລະທັດໃຊ້ບໍ່ໄດ້ ກໍໄດ້ໄປເບິ່ງໃຫ້ລູກຄ້າ ໄປເບິ່ງໃຫ້ແຂກ. ໂອເຄ ນັ້ນແຫຼະ ນັ້ນແຫຼະ ກໍຈະປະມານນີ້ແຫຼະ. ທາງລຸ່ມເປັນຕູ້ເຢັນຂະໜາດນ້ອຍ ເຫັນຢູ່ປະ? ເປັນຕູ້ເຢັນຂະໜາດນ້ອຍ ເປັນຕູ້. ໂອເຄ ກໍຈະປະມານນີ້ແຫຼະ. ຮຽບຮ້ອຍ ຖອດກາດໄຟ. ກໍຈະປະມານນີ້ແຫຼະ. ເປັນຫ້ອງໂຖງ. ອັນນີ້ເປັນດ້ານຫຼັງ ດ້ານຫຼັງຂອງຕຶກ ກໍຄືຫ້ອງເຮົາເຮັດວຽກຈະຢູ່ດ້ານຫຼັງຂອງຕຶກ. ຜູ້ບ່າວຜູ້ສາວເຂົາຖ່າຍຮູບກັນ. ກັບມາຮອດ ເຢັນຊ່ຳ. ກໍຊິປະມານນີ້ແຫຼະ ການເຮັດວຽກ. ກໍຄືເຮົາຈະຮູ້ໄດ້ຈັ່ງໃດວ່າອຸປະກອນອັນໃດເພຂອງຫ້ອງແຕ່ລະຫ້ອງຂອງແຂກເຂົ້າໄປຢູ່ ຄືເຂົາເຈົ້າຈະແຈ້ງໃນກຸ່ມເນາະ ກຸ່ມວີແຊັດເນາະ ເຂົ້າໄປ ເຊິ່ງເຮົາໄປແປງຕອນນັ້ນກໍຈະເປັນນີ້ແຫຼະ ອັນຈັບຂອງຕູ້ມັນຫຼຸດເນາະ ເຂົາກໍຈະແຈ້ງຫ້ອງ ແຈ້ງເບີຫ້ອງ ແຈ້ງຊັ້ນໃຫ້. ນີ້ດອກໄຟບໍ່ຮຸ່ງ ຄືເຂົາຈະແຈ້ງໃນກຸ່ມຊ່າງ ພວກໄຟກອກໄຟກັ້ງຫຼຸດ ວາຍຟາຍບໍ່ໄດ້ ກະຈະປະມານນັ້ນລະທຸກຄົນ. ເຊິ່ງເຂົາແຈ້ງໃນນີ້ ແລ້ວເຮົາກໍຈະໄປເບິ່ງ. ແລ້ວກໍຄືນນີ້ເຮົາກໍຈະມາຖ່າຍເຊັກໄຟຂອງແຕ່ລະຂ້າງຂອງຕຶກເນາະ ວ່າມັນຍັງໃຊ້ປົກກະຕິບໍ່ ຍັງຮຸ່ງປົກກະຕິບໍ່. ອັນນັ້ນເປັນປ້າຍ ກໍຄືເຮົາຈະຖ່າຍຮູບລົງກຸ່ມ ເພື່ອໃຫ້ເຂົາເຈົ້າຮູ້ວ່າເຮົາກະເຮັດວຽກ ມາເຊັກມາເບິ່ງ. ໃຜວະ ໃຜວະ? ອອກຂ້າງ ເມື່ອຖ່າຍດ້ານຫຼັງແລ້ວ ເຮົາກໍຈະມາຖ່າຍດ້ານຂ້າງນຳ ແລ້ວກະທາງໜ້າເນາະ ແລ້ວກະຂ້າງນັ້ນ ເປັນພາບໂດຍລວມຂອງຕຶກ. ນີ້ເປັນດ້ານໜ້າເນາະ ຖ່າຍດ້ານຂ້າງແລ້ວຈະມາຖ່າຍດ້ານໜ້າອີກເນາະ. ເຊິ່ງນີ້ເປັນຕຶກ B ແລະ ນີ້ເປັນຕຶກ A ເນາະ. ຫໍພັກຜູ້ຍິງມັນຈະຢູ່ຕຶກ A ນີ້ ເຊິ່ງຫໍພັກເຮົາມັນຈະຢູ່ຕຶກນີ້ ຕຶກ B ເນາະ ຢູ່ຊັ້ນ 11. ນີ້ກໍຈະເປັນພາບດ້ານຂ້າງອີກຂອງຕຶກນີ້ ເປັນທາງເຂົ້າແຕ່ພຸ້ນມາພີ້. ຕົວນີ້ມັນຈະເປັນພວກຫ້ອງການໃຫ້ເຂົາເຈົ້າເຊົ່າ ແຕ່ຕົວນັ້ນຈະເປັນຫ້ອງ ເປັນຫ້ອງໃຫ້ເຂົາເຈົ້າເຊົ່າສຳລັບພັກຢູ່ຂອງແຂກ. ແຕ່ຕົວນີ້ມັນສ່ວນຫຼາຍມັນຈະເປັນຫ້ອງການ ແຕ່ລະຊັ້ນ ແຕ່ລະຊັ້ນ.